ສະບາຍດີ, ມື້ນີ້ກະຈະມາແນະນຳກ່ຽວກັບວິທີການສ້າງຫ້ອງເກັບຂໍ້ມູນເນາະ ຫຼືວ່າການສ້າງໂຟນເດີໄວ້ໃສ່ຂໍ້ມູນເນາະ. ສະນັ້ນເຮົາກະມາເລີ່ມກັນເລີຍເນາະ, ແຕ່ຈະຂໍຍົກຕົວຢ່າງຢູ່ໃນໜ້າເດັສທັອບຕົວນີ້ເລີຍ. ກ່ອນອື່ນໝົດເນາະ ໃຫ້ເຮົາຄລິກຂວາບາດໜຶ່ງ. ຈາກນັ້ນແລ້ວໃຫ້ມາເລືອກທີ່ New ເນາະ, ເລືອກທີ່ New ແລ້ວກະໃຫ້ມາເລືອກທີ່ Folder ເນາະ, Folder. ອັນນີ້ຄື Folder ເນາະ ທີ່ວ່າເຮົາຊິໃສ່ຂໍ້ມູນເອົາໄວ້ໃນນີ້. ຫຼັງຈາກໄດ້ Folder ມາແລ້ວ ໃຫ້ເຮົາໄປເອົາຂໍ້ມູນທີ່ເຮົາຈະເອົາມາໄວ້ໃນຊ່ອງນີ້ເນາະ, ກໍຄືໃຫ້ໄປເລືອກຂໍ້ມູນຂອງເຮົາ. ແນ່ ຈະຂໍຍົກເອົາຕົວນີ້ ຄັດໄປເລີຍ ແລ້ວກະຄລິກຂວາ Paste ເນາະ. ອັນນີ້ຄືມາແລ້ວ. ບາດນີ້ເຮົາຢາກປ່ຽນຊື່ໂຟນເດີ ຫຼືວ່າຫ້ອງເກັບຂໍ້ມູນນີ້ ເຮົາຊິເຮັດແນວໃດ? ກໍຄືໃຫ້ຄລິກໃສ່ໂຟນເດີບາດໜຶ່ງເນາະ, ຈາກນັ້ນແລ້ວກໍໃຫ້ຄລິກຂວາ ແລ້ວກໍໃຫ້ມາເລືອກທີ່ຕົວນີ້ Rename. ຈາກນັ້ນແລ້ວກໍໃຫ້ພິມຊື່ຫ້ອງເກັບຂໍ້ມູນຂອງເຮົາເນາະ. ບ່ອນເກັບຂໍ້ມູນ ສົມມຸດວ່າເນາະ ໄດ້ແລ້ວ. ອັນນີ້ຄືການສ້າງຫ້ອງເກັບຂໍ້ມູນເນາະ, ກໍຊິມີພຽງສ່ຳນີ້. ບາດນີ້ເຮົາຢາກໃສ່ໄອຄອນໃຫ້ມັນງາມ ຫຼືວ່າໃຫ້ມັນດູດີກວ່ານີ້ ເຮົາຊິເຮັດແນວໃດ? ແບບວ່າຢາກໃຫ້ມັນເປັນໄອຄອນຄືລັກສະນະນີ້ ເຮົາຊິເຮັດແນວໃດ? ສະນັ້ນ ກ່ອນອື່ນໝົດໃຫ້ເຮົາຄລິກຂວາ ຄລິກຂວາບາດໜຶ່ງ. ຈາກນັ້ນແລ້ວໃຫ້ມາເລືອກທີ່ Properties ຕົວນີ້. ຈາກນັ້ນແລ້ວໃຫ້ມາເລືອກທີ່ຕົວນີ້ Customize ຕົວນີ້ ແລ້ວກໍໃຫ້ມາເລືອກທີ່ Change Icon ຄືຕົວນີ້. ອັນນີ້ຄືໄອຄອນທີ່ວ່າມັນມີຢູ່ໃນເຄື່ອງຄອມພິວເຕີຂອງເຮົາ, ເຮົາກໍສາມາດເລືອກໄດ້ເນາະ, ຖ້າວ່າຕ້ອງການຕົວໃດກໍໃຫ້ຕິກເອົາ ແລ້ວກໍກົດໂອເຄໄປ. ແຕ່ໃນທີ່ນີ້ຈະບໍ່ຂໍເອົາຢູ່ໃນເຄື່ອງເນາະ, ແຕ່ຈະຂໍໄປເອົາໂຕທີ່ຂ້າພະເຈົ້າໂຫຼດມາເນາະ, ກໍຄືຈະເຂົ້າໄປໂຕນີ້ Browse ນີ້ເນາະ. ອັນນີ້ຄືໄອຄອນທີ່ວ່າຂ້າພະເຈົ້າໄດ້ໂຫຼດມາເນາະ, ແຕ່ຈະຂໍເອົາ ຍົກຕົວຢ່າງ ຈະຂໍຕົວນີ້ ຈະຂໍຕົວນີ້ ແລ້ວກໍໂອເຄ Open ແລ້ວກໍໂອເຄໄປ. ຈາກນັ້ນແລ້ວກໍ Apply ແລ້ວກໍໂອເຄ. ເຫັນບໍ່? ໄອຄອນເນາະ ມັນກໍຈະເບິ່ງງາມ ງາມກວ່າສີເຫຼືອງຢູ່ເນາະ ລັກສະນະນີ້ເນາະ. ກະຊິໝົດພຽງສ່ຳນີ້ເນາະ, ກະຊິມາສະເໜີພຽງເທົ່ານີ້ເນາະ. ສຸດທ້າຍກະຂໍກ່າວຄຳວ່າ ຂອບໃຈເນາະ.